ໂອ້ຍ ບໍ່ໄດ້ຫິວເຂົ້າເດ້ ງົວກໍກິນຫຍ້າຍັງບໍ່ທັນອີ່ມຢູ່ ເຮົາຊິເອົາຫຍັງມາກິນ? ໂອ້ ກູມີເຂົ້າປຽກ ແຊບໂຟກັສ ສູດເຂັ້ມຂຸ້ນຢູ່. ແລະຊື້ມາແຕ່ຮ້ານໃດ? ຊື້ມາແຕ່ຮ້ານນ້ອງນ້ຳຝົນ. ໄປຊະ ເຮົາໄປເອົາໄປ. ໄປ. ວັນນີ້ແຫຼະງົວກະຫິວເຂົ້າແລ້ວ. ນີ້ສ່ຽວ ເຂົ້າປຽກໂຟກັສສູດເຂັ້ມຂຸ້ນ ແຊບອີ່ຫຼີເດ້ສ່ຽວ. ມັນແຊບແທ້ຢູ່ບໍ່? ໄປ ແຊບອີ່ຫຼີ ເອົາໄປຕົ້ມລອງເບິ່ງ. ໄປ. ພໍແລ້ວຊ່ຳນີ້ເນາະ ສອງຫໍ່. ແຊບຢູ່ບໍ່ນາ? ແຊບ. ໂອ້ ແຊບເນາະ. ວ້າວ ເຂົ້າປຽກ. ໂອ້ ຢູ່ເຮັດຫຍັງເດ້ສອງຄົນນະ ກິນບໍ່ຊວນກູ ຕົວລ້ຽງງົວນະ ຊວນໄປຕະຫຼອດ. ເຮັດຫຍັງຢູ່ອັນນີ້? ມາ ມາ ມາ. ແຊບບໍ່? ແຊບ. ຊື້ຢູ່ໃສນີ້? ຮ້ານນ້ອງນ້ຳຝົນ. ນ້ອງນ້ຳຝົນເນາະ. ສົນໃຈສັ່ງໄດ້. ໄກ່ເບິ່ງດູ ເຂົ້າປຽກແຊບ ສູດເຂັ້ມຂຸ້ນອັນນີ້. ເປັນແຊບເນາະ. ເອົາໄມ້ມາ ແຊບຍັງກິນເດ້ບັດນີ້. ອະໄລບໍ່? ແຊບບໍ່? ແຊບ. ເຂົ້າປຽກແຊບ ໂຟກັສສູດເຂັ້ມຂຸ້ນນີ້ແຊບສຸດໆ. ແຊບຂະໜາດເລີຍ ກິນໄດ້ຄູ່ມື້. ໃສ່ງົວນະ ພໍແລ້ວ ຢ່າມັນ ຫິວເຂົ້າແຮງ. ກິນເຂົ້າປຽກແຊບ ໂຟກັສສູດເຂັ້ມຂຸ້ນກ່ອນ. ກາງຍາກ. ນີ້ຄືຊ່ອງດຽວສະເທືອນທັງໝູ່ບ້ານ ເຂົ້າປຽກໂຟກັສ ສູດເຂັ້ມຂຸ້ນ ເລືອດກໍຂາວຫຼືຂອງແຟນເກົ່າອີກ. ໃສ່ນ້ຳ 550 ມິນລິລິດ ແຕ່ນ້ຳລາຍໄຫຼ 2 ລິດ.